ສະບາຍດີ ທັກທາຍສະບາຍດີນະພີ່ນ້ອງ ຄືເກົ່າຄືເດີມພີ່ນ້ອງ ມື້ນີ້ມາລົງສວນພີ່ນ້ອງ ແບກຈົກແບກສວນລົງສວນ ເຫັນບໍ່ພີ່ນ້ອງ ຈະໄປຂຸດອັນດານຜັກຕໍ່ ກຽມຈະປູກຜັກພີ່ນ້ອງ ໃນວັນນີ້ນະ ແບກຈົກລົງສວນນະພີ່ນ້ອງເນາະ ເຫັນບໍ່ພີ່ນ້ອງ ເລາະໄປນີ້ພີ່ນ້ອງ ເລາະສວນລົງສວນຄືເກົ່າເນາະ ຂຸດນານຜັກພີ່ນ້ອງ ມີອີກສອງນານກໍແລ້ວດອກນະ ສອງສາມນານ ຂຸດແລ້ວ ແລ້ວກໍປູກເລີຍ ຕໍ່ເລີຍນະ ຕອນນີ້ກໍຢູ່ທີ່ສວນຂອງບ່າວຈິດນັ້ນເອງພີ່ນ້ອງ ທາງດ້ານຫຼັງນະ ກຽມຈະຂຸດຕໍ່ພີ່ນ້ອງ ຂຸດແທ້ໆຕໍ່ຕົວນີ້ແຫຼະເນາະ ນານນີ້ຂຸດມື້ກ່ອນ ຂຸດຕໍ່ມານີ້ບັດນີ້ເນາະ ຖ້າເບິ່ງເດີພີ່ນ້ອງເດີ ບ່າວຈິດຈະຂຸດນານຜັກຈັກໜ່ອຍ. ຕອນນີ້ກໍຂຸດໜານໄດ້ຫຼາຍເຕີບແລ້ວພີ່ນ້ອງ ເກືອບແລ້ວເນາະ ເກືອບແລ້ວ ແຕ່ກໍວ່າເມື່ອຍແລ້ວຕອນນີ້ພີ່ນ້ອງ ພັກຜ່ອນກ່ອນເນາະ ໄດ້ສອງໜານ ເກືອບແລ້ວເນາະ ແຕ່ວ່າເປັນຄືນຳກັນເນາະ ສອງໜານເນາະ ຜ່ານໄປແລ້ວ ຍັງອີກໜານໜຶ່ງ ບັດນີ້ພີ່ນ້ອງເນາະ ກຳລັງໜານນີ້ທີສອງ ໜານທີສາມກຳລັງເລີ່ມຕົ້ນ ເຫັນບໍ່ພີ່ນ້ອງ ຂຸດໄປເລື້ອຍໆ ຕາມພາສາຊາວກະເສດຕະກອນ ອອກກຳລັງກາຍຍາມຄ່ຳພີ່ນ້ອງເນາະ ອອກກຳລັງກາຍຍາມແລງ ເອົາເຫື່ອເອົາແຮງເນາະ ຈະໄດ້ມີເຫື່ອມີແຮງນິດໜຶ່ງນະພີ່ນ້ອງ ໃນມື້ນີ້ ສຳລັບມື້ນີ້ກໍເປັນຄລິບປະຈຳວັນມາຝາກພີ່ຝາກນ້ອງ ທາງຊ່ອງຢູທູບສາຍລົມຖິ່ນເຊໂນນັ້ນເອງພີ່ນ້ອງ ຈັ່ງໃດກໍຢ່າລືມພີ່ນ້ອງ ຢ່າລືມກົດຊັບສະໄຄຣບ໌ ກົດໄລໃຫ້ບ່າວຈິດກັບນ້ອງເດີ ຖ້າໄດ້ຊົມຄລິບນີ້ແລ້ວກໍໄດ້ເນາະ ສຳລັບມື້ນີ້ບ່າວຈິດຈະໄດ້ຈົບຄລິບມື້ນີ້ພຽງເທົ່ານີ້ພີ່ນ້ອງ ຂອບມຸກຂອບໃຈສຳລັບການຕິດຕາມຮັບຊົມຄລິບຂອງບ່າວຈິດຕັ້ງແຕ່ຕົ້ນຈົນຈົບພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ.